ເຮົາກໍຊິມາຕິດຕາມເບິ່ງການດຳລົງຊີວິດເນາະ ຂອງຄອບຄົວນີ້ອີກຄັ້ງໜຶ່ງພີ່ນ້ອງເອີຍເນາະ ຫຼັງຈາກທີ່ຫ່າງຫາຍໄປດົນເຕີບພີ່ນ້ອງເອີຍ. ໂອ້ ກໍໄດ້ແວະມາຢ້ຽມມາຢາມເພິ່ນ. ໂອ້ ເຮັດຫຍັງອັນນະຮະ? ສະບາຍດີ. ສະບາຍດີ. ພໍ່ນ້ອງໄກ່ທອງເຮັດຫຍັງອັນນີ້? ຂົ້ວ ຂົ້ວຕັງ. ຮະ? ຕັງ. ຂົ້ວຕັງ. ແມ່ນ. ໂອ້ ຕັງເມ ຕັງນັ້ນບັກເດືອ. ຕັງຢາງບັກເດືອ. ຢາງບັກເດືອຫັ້ນແຫຼະ. ໂອ້ ເຮົາຂົ້ວແລ້ວເຮົາເຮັດອີ່ຫຍັງອັນນີ້? ຕິດຈັກຈັ່ນ. ຕິດແມັກຈັກຈັ່ນ. ໂດຍ. ໂອ້ ພີ່ນ້ອງເອີຍ ຄືວ່າທາງອັນພໍ່ນ້ອງໄກ່ທອງກໍຂົ້ວຕັງ ອັນນີ້ ອັນຕັງຄືຢາງໄມ້ເນາະ. ໂດຍ. ຢາງໝາກເດື່ອ ພີ່ນ້ອງ ເອົາມາຂົ້ວເຮັດເປັນໜຽວໆ ແລ້ວໄປຕິດຈັກກະຈັ່ນເນາະ. ໂດຍ. ສະບາຍດີນ້ອງພອນ. ໂດຍ ສະບາຍດີ. ອັນນີ້ບໍ່ຈັກກະຈັ່ນຫະ? ໂດຍ. ໂອ້ ພີ່ນ້ອງເອີຍ ເພິ່ນຕິດ ຖົງຂາດ. ເອີໆໆ ຖົງຂາດ ພີ່ນ້ອງເອີຍ. ອັນນີ້ເອົາມາເຮັດຫຍັງ ມາຂາຍບໍ່? ຮະ? ໂດຍ. ເທົ່າໃດຂາຍຫະ? ຫຶ? ຂາຍເທົ່າໃດອັນນີ້? ເອີ ຖົງເທົ່າໃດ? 20 ພັນ. 20 ພັນ. ໂອ້ 20 ພັນ ດຽວວ່າລະຊິຊື້ນຳເພິ່ນພີ່ນ້ອງເອີຍ. ຂາຍ 20 ພັນເນາະ ເພິ່ນກໍຕ້ອງຫາຢູ່ຫາກິນ. 20 ພັນເນາະ. ໂດຍ. ອ່ະ ດຽວເວລາຊິເອົາເງິນໃຫ້ເພິ່ນກ່ອນພີ່ນ້ອງ ຊິໃຫ້ 30 ເດີ. ໂດຍ. ໄປຫາມາອີກເດີ. ໂດຍ. ເອີ ມື້ອື່ນໄປຫາ. ມື້ອື່ນໄປຫາອີກ. ໂດຍ. ອັນນີ້ໄປຕິດຈັກຄົນອັນນີ້? ສອງຄົນ. ຫຶ? ສອງຄົນ. ສາມສີ່ຄົນ. ບໍ່ ສອງຄົນ. ສອງຄົນກັບພໍ່ເຈົ້າ. ໂດຍ. ເອີ ເບິ່ງໆ ຊິຫາເບິ່ງເງິນກ່ອນເດີ. ໂອເຄ ພີ່ນ້ອງເອີຍ ຕັດພາບມາຢູ່ທາງຄອບຄົວແມ່ນ້ອງໄກ່ທອງ ພີ່ນ້ອງເອີຍເນາະ ເຮົາກໍຊິມາຕິດຕາມເບິ່ງການດຳລົງຊີວິດເນາະ ຂອງຄອບຄົວນີ້ອີກຄັ້ງໜຶ່ງ ພີ່ນ້ອງເອີຍເນາະ ຫຼັງຈາກທີ່ຫ່າງຫາຍໄປດົນເຕີບ ພີ່ນ້ອງເອີຍ. ໂອ້ ກໍໄດ້ແວະມາຢ້ຽມມາຢາມເພິ່ນ. ໂອ້ ເຮັດຫຍັງອັນນະຮະ? ສະບາຍດີ. ສະບາຍດີ. ພໍ່ນ້ອງໄກ່ທອງເຮັດຫຍັງອັນນີ້? ຂົ້ວ ຂົ້ວຕັງ. ຮະ? ຕັງ. ຂົ້ວຕັງ. ແມ່ນ. ໂອ້ ຕັງເມ ຕັງນັ້ນບັກເດືອ. ຕັງຢາງບັກເດື່ອ. ຢາງບັກເດື່ອຫັ້ນແຫຼະ. ໂອ້ ເຮົາຂົ້ວແລ້ວເຮົາເຮັດອີ່ຫຍັງອັນນີ້? ຕິດຈັກຈັ່ນ. ຕິດແມັກຈັກຈັ່ນ. ໂດຍ. ໂອ້ ພີ່ນ້ອງເອີຍ ຄືວ່າທາງອັນພໍ່ນ້ອງໄກ່ທອງກໍຂົ້ວຕັງ ອັນນີ້ ອັນຕັງຄືຢາງໄມ້ເນາະ. ໂດຍ. ຢາງໝາກເດື່ອ ພີ່ນ້ອງ ເອົາມາຂົ້ວເຮັດເປັນໜຽວໆ ແລ້ວໄປຕິດຈັກກະຈັ່ນເນາະ. ໂດຍ. ໂອ້ ຕ້ອງອອກແຕ່ເຊົ້າໆ ແມ່ນບໍ່ ໄປຫາຕິດຈັກຈັ່ນ? ໂດຍ. ຢາງໝາກເດື່ອບໍ່ຫານະ? ໂດຍ. ໝາກເດື່ອກິນໝາກເຮົານີ້ບໍ່? ໂດຍ. ໂອ້ ໝາກເດື່ອກິນໝາກເລີຍ. ເຮົາປະສົມຢາງຫຍັງແດ່ນີ້ ວິທີເຮັດຕັງນີ້? ມີແຕ່ຢາງໝາກເດື່ອຫັ້ນແຫຼະ. ຢາງໝາກເດື່ອຢ່າງດຽວ ກັບນ້ຳຂີ້ຢາງ. ນ້ຳຂີ້ຢາງ. ອໍ ໂອເຄເນາະ ມັນກໍເປັນຢາງດີເນາະ. ໂດຍ. ເອີ ເຂົ້າທ່າດີ. ແຕ່ລະມື້ນີ້ ອັນນ່າ ຫຼັງຈາກໄປແຍ່ໄຂ່ມົດແດງແລ້ວກໍມາຕິດຈັກກະຈັ່ນເນາະ. ໂດຍ. ໄປຄູ່ມື້ບໍ່? ຄູ່ມື້. ໄດ້ຫຼາຍບໍ່? ມື້ວານນີ້ກໍໄດ້ຫຼາຍເຕີບ ຈັກກະຈັ່ນ. ໂອ້ ຈັກຈັ່ນເທົ່າໃດ? ລະດູນີ້ເນາະ ພີ່ນ້ອງເນາະ ກໍເປັນລະດູ ອັນນ່າ ຂອງການຫາຢູ່ຫາກິນ ພີ່ນ້ອງເອີຍເນາະ. ລະດູນີ້ມັນຊິເປັນທາງໂຄກເນາະ ໂຄກທາງນີ້ກະຊິມີຜັກຫວານ ໄຂ່ມົດແດງເນາະ ທາງຄອບຄົວນີ້ໄປຫາແຍ່ ແລ້ວກະຍາມນີ້ກະມີຈັກຈັ່ນອອກເນາະ. ໂດຍ. ຈັກຈັ່ນອອກແລ້ວເຮົາກະໃຊ້ວິທີນີ້ເນາະ ພີ່ນ້ອງເນາະ ໃຊ້ວິທີນີ້ຫາຢູ່ຫາກິນເນາະ. ໂດຍ. ອັນນີ້ເຮົາປະສົມນ້ຳຂີ້ຢາງ. ໂດຍ. ໂອ້ ນ້ຳມັນຢາງຫັ້ນນະ ກົກຢາງມັນຊິມີນ້ຳມັນເນາະ ມັນຊິເປັນອັນ ຢາງຂອງມັນຊິເປັນນ້ຳມັນ ຈູດໄຟໄດ້ເດ້ກົກຢາງເນາະ. ໂດຍ. ພີ່ນ້ອງ ທາງພໍ່ນ້ອງໄກ່ທອງ ແລະ ຄອບຄົວເພິ່ນກໍພາກັນ ອັນນ່າ ໄປກ້ານຈັກກະຈັ່ນກໍວ່າແມ່ນເນາະ. ໂດຍ. ໄປທາງໃດແຫຼະ ນ້ອງໄກ່ທອງ? ຢູ່ເຮືອນ ແມ່ນ້ອງເພິ່ນ. ເອີ ຢູ່ຫຼັງບ້ານຫັ້ນແຫຼະ. ໂອ້ ພີ່ນ້ອງເອີຍ ນີ້ ພີ່ນ້ອງເອີຍ ດຽວຊິເຂົ້າມາຢ້ຽມຢາມເພິ່ນ. ນີ້ ທາງອັນ ໂອ້ ເຮັດຫຍັງຫັ້ນນະ? ສະບາຍດີ. ເອີ ປ້າ ແຕງອ່ອນເດີ ສະບາຍດີ ສະບາຍດີນ້ອງພອນ. ໂດຍ ສະບາຍດີ. ອັນນີ້ບໍ່ຈັກກະຈັ່ນຫະ? ໂດຍ. ໂອ້ ພີ່ນ້ອງເອີຍ ເພິ່ນຕິດ ຖົງຂາດ. ຖົງຂາດພີ່ນ້ອງເອີຍ. ອັນນີ້ເອົາມາເຮັດຫຍັງ ມາຂາຍບໍ່? ຮະ? ໂດຍ. ເທົ່າໃດຂາຍຫະ? ຫຶ? ຂາຍເທົ່າໃດອັນນີ້? ຖົງເທົ່າໃດ? 20 ພັນ. 20 ພັນ. ໂອ້ 20 ພັນ ດຽວວ່າລະຊິຊື້ນຳເພິ່ນພີ່ນ້ອງເອີຍ. ຂາຍ 20 ພັນເນາະ ເພິ່ນກໍຕ້ອງຫາຢູ່ຫາກິນ 20 ພັນເນາະ. ໂດຍ. ອ່ະ ດຽວວ່າລະຊິເອົາເງິນໃຫ້ເພິ່ນກ່ອນພີ່ນ້ອງ ຊິໃຫ້ 30 ເດີ. ໂດຍ. ໄປຫາມາອີກເດີ. ໂດຍ. ມື້ອື່ນໄປຫາ. ມື້ອື່ນໄປຫາອີກ. ໂດຍ. ອັນນີ້ໄປຕິດຈັກຄົນອັນນີ້? ພໍ່ຂ້ອຍ. ຫຶ? ພໍ່ຂ້ອຍ. ສາມສີ່ຄົນ. ບໍ່ ສອງຄົນ. ສອງຄົນກັບພໍ່ເຈົ້າ. ໂດຍ. ເບິ່ງ ຊິຫາເບິ່ງເງິນກ່ອນເດີ ພີ່ນ້ອງເອີຍ ຊິຊື້ໄປກິນ ພີ່ນ້ອງເອີຍ. ໂອ້ 20 ພັນເພິ່ນວ່າ. ນີ້ 20 ພັນ ເບິ່ງ ເອົານີ້ ໂອ້ຍ ເຫ່ຍເລີຍ. 20 ພັນ 20 ພັນ ເບິ່ງອີກເດີ ເບິ່ງ ຊິຫາໃຫ້ອີກເດີ. ໂອ້ຍ ຍັງຕິດຢູ່ 6,000 ເດີ. ດຽວຊິເອົາມາໃຫ້ ພໍດີເງິນເບິດເລີຍນີ້ ບໍ່ມີເງິນ ບໍ່ມີເງິນນ້ອຍ. ເບິດເລີຍ ຍັງອີກ 6,000 ເດີ ຊິເອົາມາໃຫ້ເດີ. ມາ ໃບແສນໃຫ້ຂ້ອຍ. ບໍ່ໄດ້ໄປຫາບໍ່ເຈົ້າກະ? ໂດຍ ບໍ່ໄດ້ໄປຫາ. ໂອ້ ພີ່ນ້ອງເອີຍ ພໍດີເລີຍເນາະ. ນ້ອຍໄດ້ໃສ່ ຮະ? ນ້ອຍກໍສະບາຍ. ໃສ່ຖົງໃຫ້ຢ່າງດີ ໄປຄູ່ມື້ແມ່ນບໍ່? ໂອ້ ພຸ້ນນ້ອງໄກ່ທອງ ພຸ້ນນ້ອງໄກ່ທອງ. ສະບາຍດີນ້ອງໄກ່ທອງ. ໄປຫາອັນຂອງຈັກກະຈັ່ນຄືກັນບໍ່? ໄດ້ຫຼາຍບໍ່ຂອງເຈົ້າມື້ນີ້? ລວມກັນເບິດນີ້ເນາະ. ໄດ້ຄົນລະ 10 ພັນເດີ. ພີ່ນ້ອງເອີຍ ທາງວາລະກະນີ້ແຫຼະ ອັນນ່າ ເພິ່ນກະເອົາມາໃຫ້ ແຕ່ວ່າໃຫ້ເງິນເພິ່ນນຳແດ່ພີ່ນ້ອງເອີຍນີ້ເນາະ ພີ່ນ້ອງເອີຍ. ຈັກກະຈັ່ນຍາມນີ້ ເອົາໄປຂົ້ວກິນພີ່ນ້ອງເອີຍເນາະ. ມັນອອກຫຼາຍບໍ່? ໄປແຕ່ເດິກພຸ້ນຫວາ? ມື້ອື່ນຊິໄປເບິ່ງເດີ ວ່າຊຸມເຈົ້າຕິດແຖວໃດ ຊິໄປເບິ່ງການຕິດຈັກກະຈັ່ນຊຸມເຈົ້າເດີ. ພີ່ນ້ອງເອີຍ ມື້ເຊົ້ານີ້ກະເອົາໄປຂາຍແລ້ວບໍ່ມື້ເຊົ້ານີ້ ຫຼືວ່າກິນ? ກິນແຕ່ຈັກກະຈັ່ນບໍ່ຄູ່ມື້? ແຊບບໍ່ເລີຍ? ແຊບ. ແຊບນະ. ນີ້ແຫຼະພີ່ນ້ອງເອີຍ ທາງຄອບຄົວນ້ອງໄກ່ທອງ ແລ້ວກະທາງອັນເອື້ອຍອ້າຍຊຸເພິ່ນເນາະ ທາງອັນນັ້ນກະແຕ່ລະມື້ກະພາກັນໄປຫາຢູ່ຫາກິນແບບຊີ້ເນາະ. ຄ່ອນຂ້າງຈະຕື່ນມາແລ້ວກະຮູ້ຈັກໄປທຳມາຫາກິນກະໂອເຄເນາະ ແມ່ນບໍ່? ໂດຍ. ສູ້ໆເດີ. ໂດຍ. ພີ່ນ້ອງເອີຍ ດຽວເຮົາຊິໄປເບິ່ງອັນນ່າສວນເພິ່ນອີກເນາະ ພີ່ນ້ອງເອີຍ. ທາງສວນເພິ່ນ ໂອ້ ພີ່ນ້ອງເອີຍ ເພິ່ນກະເຮັດແປງໄວ້ຕຽມປູກ ນີ້ ໝາກແຕງຄູ່ນີ້ ຫຼັງຈາກໝາກຖົ່ວມັນຕາຍຫຍັງເບິດແລ້ວ ເພິ່ນກະເຮັດອັນໝາກແຕງແປງນີ້ຂຶ້ນມາເນາະ. ນີ້ພີ່ນ້ອງເອີຍ ພຸ້ນຄອກງົວເພິ່ນພີ່ນ້ອງເອີຍ ອັນນັ້ນຄອກໄກ່ພີ່ນ້ອງເອີຍ. ດຽວຊິຍ່າງເລາະເບິ່ງບໍລິເວນຮອບເຮືອນເພິ່ນນີ້ແຫຼະພີ່ນ້ອງເອີຍ. ຫຼັງຈາກບໍ່ໄດ້ມາດົນແລ້ວ ໂອ້ຍ ພຸ້ນນະ ທາງໜ້າອາບນ້ຳແລ້ວ ໂອ້ຍ ພີ່ນ້ອງເອີຍ. ເອົາ ມາເບິ່ງວິທີການເຮັດອັນນີ້ຂອງອັນພໍ່ນ້ອງໄກ່ທອງກ່ອນພີ່ນ້ອງເອີຍ. ຂົ້ວຕັງເນາະ. ໂອ້ໂຫ ເປັນຕາແຊບເນາະ ໜຽວໆ ກິນໄດ້ບໍ່ລະ? ຊິກິນໄດ້ ມັນບໍ່ຕິດປາກເນາະ. ຢາງເນາະ. ຮະ ມັນເປັນຢາງເນາະ. ໂອ້ ເອົາອັນນີ້ເນາະ ໄປຕິດເອົາຈັກກະຈັ່ນນະເນາະ. ໂດຍ. ໂອ້ ແຕ່ລະມື້ໄດ້ຫຼາຍເຕີບໄດ໋ນີ້ເນາະ. ເຂົາເອີ້ນວ່າອາຫານປະຈຳລະດູເນາະ. ໂດຍ. ຕ້ອງຫາຢູ່ຫາກິນແບບຊີ້ພີ່ນ້ອງເອີຍເນາະ. ອາຫານທຳມະຊາດ ອາຫານທຳມະຊາດເນາະ. ທີ່ຈິງຈັກກະຈັ່ນນີ້ເຮັດແນວໃດກິນຈັ່ງແຊບ ຈັກກະຈັ່ນນະ? ເອົາ ກິນດິບກະແຊບ ກິນດິບກະແຊບ. ພີ່ນ້ອງເອີຍ ຜູ້ມັກດິບກະກິນດິບ ຜູ້ມັກດິບກະກິນດິບເນາະ. ຜູ້ມັກສຸກ ກິນສຸກ ຂົ້ວ ຂົ້ວແລ້ວປົ່ນເນາະ. ໂດຍ. ປົ່ນກໍແຊບໄດ໋ພີ່ນ້ອງເອີຍ. ອັນນີ້ກໍເພິ່ນຂາຍ 20 ພັນ ແຕ່ວ່າລາເພີ່ມໃຫ້ເພິ່ນອີກເປັນ 10 ພັນເນາະ ແຕ່ວ່າຍັງຕິດເພິ່ນ ມື້ອື່ນຊິເອົາມາໃຫ້ເດີ. ມື້ອື່ນຊິໄປເບິ່ງຊຸມເຈົ້າ ອັນນ່າ ໄປຕິດເດີ. ໄປແຕ່ຈັກໂມງນີ້ຫະ? 6 ໂມງ. 6 ໂມງເຊົ້າ. ເອົາແຫຼະ ໄປຮ້ອງແດ່ເດີ. ກໍຕື່ນມາແລ້ວກໍໄປ. ນັ້ນແຫຼະ ຊິໄປຖ່າຍ ຢາກເບິ່ງການຕິດຈັກກະຈັ່ນຂອງຊຸມເຈົ້າເດີ. ເຮົາກໍເຄີຍຕິດຢູ່ດອກ ແຕ່ວ່າມັນ ຢາກໄປເບິ່ງຊຸມເຈົ້າວ່າມັນບ່ອນໃດມັນຫຼາຍແດ່. ປົກກະຕິນີ້ກາງຄືນນີ້ໄປກ້ານເອົາກໍໄດ້ບໍ່? ໂດຍ. ໄປ ມີບໍ່ບ່ອນກ້ານກາງຄືນນີ້? ມີ. ຕົວມັນອອກໃໝ່ຫັ້ນເດ້. ໄປເລາະຈັບເອົາຊີ້ເນາະ. ໂດຍ. ມັນຢູ່ຕາມປາຍໄມ້. ມັນຢູ່ປາຍ ມັນໄຕ່ຂຶ້ນມາແລ້ວກໍຈັບເອົາເນາະ. ໂດຍ. ໂອ້ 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 ພີ່ນ້ອງເອີຍ. ຄືນນີ້ກໍໄດ້ຖ້ວຍໜຶ່ງ. ໄດ້ຖ້ວຍໜຶ່ງ. ໂດຍ. ໄປເລາະຈັບເອົານີ້ໃດ? ໄປຫາຈັບເອົາ. ມີແຕ່ໂຕຂາວໆ. ໂອ້. ພວກມັນຫຼອກອອກຈາກດິນຫັ້ນເດ້. ໂອ້ ມີເນາະ ວ່າຊັ້ນກໍໄດ້. ສະແດງຝົນຕົກມື້ແລງນີ້ແຮງຊິຫຼາຍແລ້ວນີ້. ຄັນຝົນຕົກແຮງຫຼາຍ. ມັນຂຶ້ນເນາະ ຂຶ້ນຈາກດິນ. ພຸ້ນ ນ້ອງໄກ່ທອງ ພີ່ນ້ອງເອີຍເນາະ. ຜູ້ ທັງແມ່ນ້ອງໄກ່ທອງກະເບິ່ງ ບໍ່ໄດ້ມາດົນເຕີບແລ້ວພີ່ນ້ອງເອີຍ ບໍ່ໄດ້ມາຖ່າຍຄອບຄົວນີ້ເນາະ. ສະບາຍດີແມ່ນ້ອງໄກ່ທອງ. ໂດຍ ສະບາຍດີ. ອາບນ້ຳມາກິນນີ້ກໍເລີຍບໍ່ໄດ້ເຂົ້າໄປຖ່າຍພີ່ນ້ອງ ອັນນັ້ນເນາະ ເພິ່ນອາບນ້ຳຢູ່ພີ່ນ້ອງເອີຍ. ໂອ້ ນ້ຳບາດານນີ້ກໍຍັງໃຊ້ໄດ້ເນາະ. ໂດຍ ໂດຍ. ມັນຍັງອອກຄືເກົ່າແລ້ວວະ. ອັນນີ້ເອົາຍັດໄວ້ຄືເກົ່າເດີ. ມັນຍັງອອກແຮງຢູ່ບໍ່? ມັນອອກແຮງຢູ່. ມັນອອກແຮງຢູ່ພີ່ນ້ອງເອີຍ. ສູບເບິ່ງດູຫາ. ໂອ້ ແຮງເນາະ. ໂອ້ ສັດດວງໆ ພີ່ນ້ອງເອີຍ. ອັນນີ້ກໍເປັນອັນ ທາງອັນຜູ້ໃຫຍ່ເນາະ ຄືທາງແມ່ຕູ້ USA ເພິ່ນກະຊ່ອຍໃນເລື່ອງຂອງນ້ຳບາດົງບາດານໃນຄອບຄົວນີ້ເນາະພີ່ນ້ອງເອີຍເນາະ. ແລ້ວກະໃນສ່ວນຂອງເຮືອນຂອງຊານກັບຜູ້ໃຫຍ່ທາງບ່າວພອນພີ່ນ້ອງເອີຍ ເພິ່ນຊ່ອຍມາຊື້ທີ່ຊື້ຫຍັງໃຫ້ເນາະ ເຮັດຫ້ອງນອກຫ້ອງນ້ຳ. ຫ້ອງນ້ຳນີ້ພາກັນເຂົ້າຢູ່ບໍ່ ແມ່ນ້ອງໄກ່ທອງ? ພາກັນເຂົ້າຢູ່ບໍ່ຫ້ອງນ້ຳນີ້? ວ່າຫ້ອງນ້ຳພາກັນໃຊ້ຢູ່ບໍ່? ໃຊ້. ໂອ້ ໃຊ້ຄືເກົ່າ. ໂດຍ ໂດຍ ໂດຍ. ໂອ້ ເປັນຈັ່ງໃດ ຢູ່ດີມີແຮງເບິດສູ່ຄົນເນາະ? ໂດຍ ໂດຍ ໂດຍ. ໂອ້ ໂດຍ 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 ພີ່ນ້ອງເອີຍ ກໍມີແຕ່ວ່າສູ້ໆ ເປັນກຳລັງໃຈໃຫ້ຄືເກົ່າເດີ. ໂດຍ. ພາກັນໄປຫາຢູ່ຫາກິນຄືເກົ່າເດີ. ໂດຍ ໂດຍ. ພີ່ນ້ອງເອີຍ ທາງວາລາກະແບັດກໍຢາກເບິດແຫຼະພີ່ນ້ອງເອີຍ. ເອົາ ຍັງຈັກເປີເຊັນລະບາດນີ້ ເບິ່ງກ່ອນ ຍັງເຫຼືອ 5 ເປີເຊັນພີ່ນ້ອງເອີຍເນາະ. ມືດຕື້ໆເລີຍ ເນາະ. ດຽວຊິໄປຫາແນວມາສາກແບັດກ່ອນເດີ. ໂດຍ ໂດຍ. ນີ້ພີ່ນ້ອງເອີຍ ຕັດພາບມາຢູ່ທາງອັນພໍ່ນ້ອງໄກ່ທອງ ເຮັດແລ້ວແລ້ວ ແລ້ວເລີຍ. ເຮົາທົດສອບນັ້ນຕິດໄດ້ໃດ ເອົາລີ້ນແຕະເບິ່ງໜ່ອຍ ມັນຕິດບໍ່ລີ້ນ? ຖ້າມັນຕິດລີ້ນຄືວ່າຕິດເລີຍແມ່ນບໍ່? ວິທີທົດສອບ ເຮົາຕ້ອງທົດສອບແບບໃດ? ບໍ່ ເຮົາຕ້ອງ ອັນນ່າ ຢາງໄມ້ນີ້ ເຮົາຕ້ອງຊີມມັນກໍໄດ້. ຖ້າຄົນເບື່ອແລ້ວເຮົາກໍກິນບໍ່ໄດ້. ອັນນີ້ປົກກະຕິເຂົາເຮັດຕິດນົກຕິດຫຍັງເນາະ ຕິດຮອດນົກຮອດອັນນ່າເນາະ ພີ່ນ້ອງເນາະ. ເບິ່ງ ຂໍເບິ່ງແດ່ຢາງນີ້ ເບິ່ງຊິລອງເອົາລີ້ນແຕະລອງ ມືແຕະ. ໂອ້ໂຫ ໜຽວເນາະ ໄດ້ເລື່ອງເລີຍແມ່ນບໍ່? ໂອ້ ໜຽວພີ່ນ້ອງເອີຍນີ້. ໜຽວບໍ່? ໂອ້ ສະເພາະແລ້ວຈັກຈັ່ນນີ້ຢູ່ມັດເລີຍເນາະ ຕິດຮອດນົກພຸ້ນແຫຼະນີ້ເນາະ. ເຮັດແບບຊີ້ຄູ່ປີບໍ່ເນາະ? ຄູ່ປີແຫຼະເຮັດ. ປົກກະຕິເຮັດຂາຍບໍ່ ເຂົາວ່າເຈົ້ານະ? ບໍ່ໄດ້ຂາຍ. ເຮັດໄມ້ອັນນີ້ໃດ໋. ເຮັດຂາຍນີ້. ວິທີຕິດເດ້ ເຮົາເອົາໄມ້ສຽບໃສ່ນັ້ນບໍ່? ໂດຍ. ບໍ່ໄດ້ທົດລອງເບິ່ງຈັກຈັ່ນແຖວນີ້ ມັນຍັງບໍ່ທັນຮ້ອງເນາະ. ພຸ້ນໄມ້ກໍແຂນຍາວພຸ້ນ. ໃຊ້ໄມ້ເພິ່ນ. ໂອ້ ນີ້ພີ່ນ້ອງ ໄມ້ ມັນຕ້ອງໃຊ້ໄມ້ຄັນທວນເຂົາເອີ້ນນີ້ ໄມ້ຕິດຈັກກະຈັ່ນນີ້ພີ່ນ້ອງເອີຍ ນີ້ ນີ້ ຈັ່ງຊີ້ເນາະ. ຈັກກະຈັ່ນຍາມນີ້ ມັນຕ້ອງ ອັນນ່າ ກິນຍາມມັນເກີດໃໝ່ໆ ມັນເຖິງຈະແຊບເພິ່ນວ່າ. ຖ້າມັນຫຼ້າມັນກໍບໍ່ແຊບແມ່ນບໍ່? ແມ່ນ. ແກ່ກໍບໍ່ແຊບ. ບໍ່ແຊບອີກ. ເພາະວ່າມັນແກ່ ຍິ່ງແກ່ຍິ່ງມັນລະຕົວລະເນາະ. ມັນມີໄຂມັນ ມັນແກ່ ມັນມີໄຂ່ມັນພ້ອມ. ໂດຍ. ແຮງແຊບແລ້ວຊ່ວງນັ້ນເນາະ. ໂດຍ. ຕົວຜູ້ຄືແຊບ. ຕົວຜູ້ເນາະ ແຕ່ຕົວແມ່ມັນເດ້ ຕົວແມ່ເນາະ. ຕົວແມ່ຫັ້ນມັນ. ເອົາ ພີ່ນ້ອງເອີຍ ເພິ່ນກໍເຮັດແລ້ວ ຮຽບຮ້ອຍ. ແລ້ວເຮັດໄດ້ຕໍ່ບັດນີ້ ທົດລອງ. ຮະ? ຊິໄປບໍ່? ໄປແຫຼະ ໄປລອງເບິ່ງແຖວໃກ້ໆນີ້ກໍໄດ້. ໄປລອງເບິ່ງ ພີ່ນ້ອງເອີຍ ເພິ່ນຢາກຮູ້ຕິດ. ໂອ້ ແລ້ວເຮັດໄດ້ບັດນີ້ ສຽບເຂົ້າໄປນັ້ນ. ໂອ້ ຄັກອີ່ຫຼີແນ່ນອັນນີ້. ສຽບແລ້ວກໍໄປຫາຕິດ. ຕິດ ພີ່ນ້ອງ ຕິດຫຼັງຄາເຮືອນ. ນີ້ແຫຼະ ນີ້ຈັກກະຈັ່ນແດງນີ້. ບໍ່ເຫັນຈັກຈັ່ນ. ນີ້ຈັກຈັ່ນແດງນີ້ ນີ້ຈັກຈັ່ນຕົວແມ່ນີ້ ນີ້ຈັກຈັ່ນຕົວແມ່ນີ້ ລອງຕິດເບິ່ງດູນີ້ ຕົວແມ່ກັບລູກ. ຖ້າຕິດນີ້ຄືວ່າ ອັນນ່າຢູ່ໝັດເລີຍເນາະນີ້ ຖ້າຖືກນີ້ ມັນຕິດປີກມັນບໍ່ ສ່ວນຫຼາຍນີ້? ໂດຍ. ເນາະ ຄັກໆເນາະ ຊ່ວງນີ້ກະ ໃຊ້ ອັນນີ້ກໍໃຊ້ອີກ. ຈັກໜ້ອຍນີ້ ອັນນ່າ ຮອດຊ່ວງນີ້ແລ້ວກະຊ່ວງເດືອນ 6 ມານີ້ ຫາເຫັດໄດ້ບັດນີ້ເນາະ. ໂດຍ. ແຖວນີ້ເນາະ ຫາຢູ່ຫາກິນແບບທຳມະຊາດ ພີ່ນ້ອງເອີຍ. ຫາເຫັດແຫຼະ. ຫາເຫັດປວກກັນເນາະ. ໂດຍ. ປໍ ພີ່ນ້ອງເອີຍ ຊິໄດ້ໄປຫາເຫັດປວກນຳເພິ່ນນີ້ແຫຼະຊະ. ມັນຝົນຕົກຫັ້ນ ໄດ້ກິນໂລດເຫັດ. ໄດ້ກິນເນາະ. ຫາເຫັດນີ້ໂລດ. ໂອ້ ພີ່ນ້ອງເອີຍ ຮະ ເຫັດປວກເລີຍແຖວນີ້. ໂດຍ. ຄັກຫຼາຍຊະເນາະ ຕ້ອງໄປເຍືອງບໍ່ ເຫັດປວກ? ເຍືອງເອົາເລີຍເນາະ. ໄດ້ ເຍືອງເອົາກໍໄດ້ ໄປຕາເວັນກໍໄດ້. ໄປໃສໄດ້ ນ້ອງນາງໄດ້ຊະ ຢູ່ໃນເຮືອນເນາະ? ໂດຍ ຢູ່ເຮືອນ. ແຕ່ວ່ານ້ອງປຸ້ຍຫາ ອັນນ່າ ໄປສູ່ຜົວແລ້ວເນາະ? ໂດຍ. ກິນດົງກິນດອງຮຽບຮ້ອຍເບິດແລ້ວເນາະ? ໂດຍ ໂດຍ ໂດຍ. ພີ່ນ້ອງເອີຍ ດີໆ ເນາະ ດີໆ ດີໃຈນຳ ສະດວກສະບາຍຂຶ້ນບາດນີ້ເນາະ. ໂດຍ ໂດຍ. ມີແຕ່ອັນນ່າ ຕັ້ງໃຈໄປຫາຢູ່ຫາກິນຢ່າງດຽວເນາະ. ໂດຍ. ເອົາ ພີ່ນ້ອງເອີຍ ທາງວາລາກະຊິໄດ້ຈົບຄລິບກ່ອນເດີເນາະ. ພີ່ນ້ອງ ຂອບໃຈຫຼາຍໆເດີ. ໂດຍ ໂດຍ. ມື້ນີ້ກະບໍ່ມີຫຍັງມາຝາກມາຕ້ອນເພິ່ນ ພີ່ນ້ອງເອີຍ. ມາເບິ່ງກະພໍດີ ເຂົ້າມາເຫັນກະພໍດີເພິ່ນເຮັດຕັງເນາະ. ໂດຍ. ເອີ້ນເອົາຢາງໄມ້ມາເຮັດເປັນຕັງຕິດອັນນ່າ ຈັກກະຈັ່ນ ຈັກກະຈັ່ນເນາະ. ເອົາ ແລ້ວກະຕິດໄດ້ແລ້ວກະ ຄັນມັນຫຼາຍກະເອົາໄປຂາຍເນາະ. ໂດຍ. ໂດຍ. ຄືເພິ່ນໄດ້ແບບຊີ້ເນາະ ກໍທຳມະດາປົກກະຕິກໍຊິຫຼາຍໆກວ່ານີ້ແມ່ນບໍ່? ໂດຍ. ອັນນີ້ຄືເຮັດຖົງລະ 20 ພັນເນາະ. ໂດຍ. ແຕ່ວ່າລະກະເພີ່ມເງິນໃຫ້ເພິ່ນ ພີ່ນ້ອງເອີຍເນາະ. ເອົາ ສູ້ໆຕໍ່ໄປ ພໍໄດ້ຊື້ໝາກພິກແປ້ງນົວກິນເນາະ. ໂດຍ. ດີກວ່າເຮົາຢູ່ຊື່ໆແມ່ນບໍ່? ໂດຍ. ໂອເຄ ພີ່ນ້ອງເອີຍເນາະ. ຫຼັງຈາກນັ້ນກະ ຜັກຫຍ້າຂາຄິງກໍຍັງປູກຄືເກົ່າບໍ່ທາງໜ້າ? ໂດຍ ກໍຢາກປູກແຫຼະ. ມັນເປັນແນວໃດ? ມັນແຫ້ງແລ້ງ? ຍັງບໍ່ທັນໄດ້ປູກ. ອໍ ໝາກພິກກໍຍັງຫຼາຍຄືເກົ່າບໍ່ສວນນະ? ໂດຍ. ໝາກພິກກໍເປັນເບິດເນາະ. ໄດ້ກິນຢູ່ບໍ່ໝາກພິກ? ໄດ້ກິນເບິດເລີຍເນາະ. ເປັນໝາກເບິດເລີຍ. ກິນໝາກພິກຕົວນັ້ນເນາະ. ດຽວ. ເຫິງໆ ຮອດເທື່ອໜຶ່ງ. ຕ້ອງຫົດນ້ຳຄູ່ມື້ເດີ. ໂດຍ. ພີ່ນ້ອງເອີຍ ກໍມາແນະນຳເພິ່ນເນາະ. ໂອເຄ ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນເດີ. ໂດຍ. ກໍໄປກິນ ພົບພໍ້ ດິບ ກໍໄປຫາເລາະເບິ່ງ. ອໍ ໂອເຄ ບໍ່ເປັນຫຍັງ ຂອບໃຈຫຼາຍເດີ. ຂອບອົກຂອບໃຈຫຼາຍ ພີ່ນ້ອງເອີຍ. ຄລິບນີ້ກໍຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ ບາຍບາຍ.